ສະບາຍດີໝູ່ເພື່ອນນັກລົງທຶນທຸກໆທ່ານເນາະ. ໃນຄລິບວິດີໂອນີ້ ແອດມິນຈະມາເຮັດຄລິບແນະນຳການເປີດບັນຊີເທຣດກັບໂບຣກເກີ Exness ເຊິ່ງເປັນການອັບເດດໃໝ່ ໃຊ້ແຕ່ບັດປະຈຳໂຕໃບດຽວກໍສາມາດຜ່ານທຸກຂັ້ນຕອນໄດ້ເນາະ ຕອນນີ້ເນາະ, ບໍ່ວ່າຈະເປັນການຢືນຢັນທີ່ຢູ່ ແລະ ການຢືນຢັນຕົວຕົນເນາະ ຕອນນີ້ເນາະ. ເຊິ່ງເມື່ອກ່ອນນັ້ນ ການຢືນຢັນທີ່ຢູ່ເນາະ ເຮົາຕ້ອງໃຊ້ Bank Statement ແຕ່ໃນປັດຈຸບັນນີ້ເນາະ ເພິ່ນອັບເດດໃໝ່ແລ້ວເນາະ ສາມາດຜ່ານໄດ້ທຸກຂັ້ນຕອນດ້ວຍບັດປະຈຳໂຕໃບດຽວເນາະ ຕອນນີ້ເນາະ. ຖ້າທ່ານໃດເນາະ ລົງທະບຽນໄປແລ້ວ ໃຊ້ບັດປະຈຳໂຕໃບດຽວ ແຕ່ບໍ່ຜ່ານເນາະ ທ່ານກໍສາມາດທັກເຂົ້າມາຫາແອດມິນ ດັ່ງທີ່ເບີທີ່ຂຶ້ນໃນໜ້າຈໍປັດຈຸບັນນີ້ໄດ້ເນາະ. ແອດມິນເນາະ ຍິນດີຊ່ວຍເຫຼືອຢ່າງເຕັມທີ່ເນາະ ຕອນນີ້ເນາະ. ກ່ອນຈະຮັບຊົມຄລິບວິດີໂອ ຝາກທ່ານກົດໄລ ກົດຕິດຕາມ ເພື່ອທີ່ຈະບໍ່ພາດການອັບເດດຂໍ້ມູນຂ່າວສານກ່ຽວກັບການເທຣດ Forex ເນາະ. ຂໍຂອບອົກຂອບໃຈທຸກທ່ານທີ່ກົດໄລ ແລະ ກົດຕິດຕາມ. ໂອເຄ ບັດນີ້ເຮົາມາເລີ່ມການເປີດພອດກັບໂບຣກເກີ Exness ໄດ້ເລີຍຕອນນີ້ເນາະ. ກ່ອນອື່ນໝົດເນາະ ໃຫ້ທ່ານເຂົ້າມາທີ່ລິງໂຕນີ້ເນາະ ເປີດບັນຊີກັບໂບຣກ Exness ເນາະ ຕອນນີ້ເນາະ. ໃຫ້ຄລິກເຂົ້າໄປລິງໂຕນີ້ໄດ້ເລີຍ ຄລິກເຂົ້າໄປ. ໂອເຄ ເມື່ອຄລິກເຂົ້າມາແລ້ວເນາະ ຈະເຫັນໜ້າຕ່າງການລົງທະບຽນເນາະ ໃຫ້ກົດໄປທີ່ໂຕນີ້ເນາະ ລົງທະບຽນເນາະ ກົດເຂົ້າໄປ. ໃນນີ້ຈະມີຢູ່ສາມສີ່ຊ່ອງໃຫ້ທ່ານເຕີມເນາະ ຕອນນີ້ເນາະ. ມີໜຶ່ງເປັນເລືອກພູມິພາກ ຫຼື ເປັນປະເທດ, ຊ່ອງທີສອງຄືເປັນອີເມວເນາະ, ຊ່ອງທີສາມຄືເປັນລະຫັດຜ່ານທີ່ເຮົາກຳນົດເອົາເນາະ ແລະ ຊ່ອງທີສີ່ໂຕນີ້ເນາະ ເປັນລະຫັດພາດເນີເນາະ ຕອນນີ້ເນາະ. ໂອເຄ ເຮົາມາເລີ່ມເຕີມກັນແຕ່ລະຊ່ອງໄດ້ເລີຍ ໂຕນີ້ຫັ້ນ. ພູມິພາກໂຕນີ້ເຮົາເລືອກເປັນປະເທດລາວເນາະ ໃຫ້ເລືອກລົງມາ ບ່ອນນີ້ເນາະ ເລືອກເປັນລາວ. ອີເມວໂຕນີ້ ໃຫ້ທ່ານເອົາອີເມວຂອງທ່ານໃສ່ເນາະ ໂຕນີ້ເນາະ. ລະຫັດຜ່ານໂຕນີ້ເນາະ ທ່ານສາມາດກຳນົດເອົາໄດ້ເນາະ ໂຕນີ້ເນາະ. ແນະນຳເປັນມີໂຕພິມນ້ອຍ ພິມໃຫຍ່ ຕົວເລກ ແລະ ອັກຂະລະພິເສດເນາະ ເພື່ອໃຫ້ລະຫັດຂອງເຮົາແມ່ນແຂງແກ່ງເນາະ ໂຕນີ້ເນາະ. ເມື່ອເຮົາເຕີມລະຫັດຜ່ານເນາະ ເຫັນໝາຍຕິກທັງໝົດນີ້ ສະແດງວ່າລະຫັດຂອງເຮົານັ້ນແຂງແກ່ງພໍສົມຄວນເນາະ ໂຕນີ້ເນາະ. ສຳລັບລະຫັດພາດເນີເນາະ ທ່ານເຕີມໃສ່ຄືດັ່ງຮູບໂຕນີ້ໄດ້ເລີຍ. ຖ້າທ່ານໃດເນາະ ໃສ່ລະຫັດຂອງແອດມິນໂຕນີ້ເນາະ ສິດທິພິເສດທີ່ທ່ານຈະໄດ້ຮັບກໍຄື ໜຶ່ງ ຄືນເງິນທຸກໆອໍເດີ ທຸກໆລັອດທີ່ທ່ານອອກເນາະ ໂຕນີ້ເນາະ. ສອງ ກໍຄືທ່ານສາມາດປຶກສາແອດມິນກ່ຽວກັບການເທຣດ ບໍ່ວ່າຈະເປັນການຖອນເງິນ ການຝາກເງິນເນາະ ຖ້າມີບັນຫາເນາະ ແອດມິນສາມາດຊ່ວຍໄດ້ຢ່າງເຕັມທີ່ເນາະ ໂຕນີ້ເນາະ. ສາມເນາະ ທ່ານສາມາດເຂົ້າຮ່ວມກຸ່ມຂອງແອດມິນ ໃນນັ້ນຈະມີທັງວິດີໂອສອນ ແລະ ເທັກນິກຕ່າງໆ ທີ່ແອດມິນແຊລົງໃນກຸ່ມເນາະ ໂຕນີ້ເນາະ. ສີ່ ກໍຄືທ່ານສາມາດຮັບເສື້ອຍືດຂອງແອດມິນທີ່ຈະຜະລິດທຸກໆເປັນ 3 ເດືອນເນາະ ໂຕນີ້ເນາະ. ແອດມິນຈະເຮັດເສື້ອຂຶ້ນມາເພື່ອແຈກກັບທ່ານໃດທີ່ລົງທະບຽນຜ່ານລິງຂອງແອດມິນໂຕນີ້ເນາະ ແອດມິນຝາກເສື້ອໃຫ້ເນາະ ໂຕນີ້ເນາະ. ຫ້າ ກໍຄືສາມາດປຶກສາແອດມິນໄດ້ຕະຫຼອດເວລາເລີຍ ໂຕນີ້ເນາະ. ແລະ ສິດທິທັງໝົດນີ້ເນາະ ສະເພາະທ່ານໃດທີ່ໃສ່ໂຄດຂອງແອດມິນໂຕນີ້ເທົ່ານັ້ນເນາະ ເພາະວ່າຖ້າເປັນສາຍງານອື່ນເນາະ ແອດມິນກໍບໍ່ສາມາດຊ່ວຍທ່ານໄດ້ ເພາະວ່າມັນຢູ່ຄົນລະສາຍງານກັນເນາະ ໂຕນີ້ເນາະ. ໂອເຄ ບັດນີ້ເຮົາມາທີ່ການລົງທະບຽນຕໍ່ເນາະ. ໃນນີ້ເນາະ ເມື່ອເຕີມທຸກຢ່າງທຸກຊ່ອງ ເຫັນວ່າຖືກຕ້ອງແລ້ວເນາະ ກົດດຳເນີນການຕໍ່ໄປໄດ້ເລີຍ ກົດເຂົ້າໄປ. ໂອເຄ ເມື່ອກົດເຂົ້າມາແລ້ວເນາະ ມັນຈະເປັນແບບນີ້ເນາະ. ໃນນີ້ເພິ່ນໃຫ້ເປີດບັນຊີທົດລອງ ຫຼື ເປັນບັນຊີຈິງເນາະ ຕອນນີ້ເນາະ. ເຮົາເປີດເປັນບັນຊີຈິງໄປເລີຍເນາະ ຕອນນີ້ເນາະ ກົດເຂົ້າໄປ. ຫຼັງຈາກນັ້ນເນາະ ມັນຈະເດ້ງເຂົ້າມາເປັນໜ້າແດຊບອດເນາະ ຕອນນີ້ເນາະ. ໃນນີ້ເນາະ ຈະເຫັນວ່າທຸກໆຊ່ອງທາງການຝາກຖອນແມ່ນຍັງບໍ່ສາມາດຝາກ ແລະ ຖອນໄດ້ເນາະ ເພາະວ່າເຮົາຍັງບໍ່ໄດ້ຢືນຢັນຕົວຕົນເນາະ. ໃນນີ້ເນາະ ໃຫ້ທ່ານໄປທີ່ໂຕນີ້ເນາະ ກອກໂປຣໄຟລ໌ໃຫ້ສົມບູນເນາະ ກົດເຂົ້າໄປ. ໃນນີ້ເນາະ ໃນການຢືນຢັນຕົວຕົນນີ້ເນາະ ໃຫ້ທ່ານໃຊ້ແຕ່ບັດປະຈຳໂຕໃບດຽວກໍພໍເນາະ ຕອນນີ້ເນາະ. ໃນນີ້ເນາະ ເພິ່ນຈະໃຫ້ເລີ່ມເປັນສາມຂັ້ນຕອນເລີຍເນາະ ຕອນນີ້ເນາະ. ໜຶ່ງ ກໍຄືຢືນຢັນ Gmail, ສອງ ໝາຍເລກໂທລະສັບ, ສາມ ກໍຄືເປັນຢືນຢັນເອກະສານ ແລະ ທີ່ຢູ່ເນາະ. ເຮົາເລີ່ມກັນເລີຍຕອນນີ້ຫັ້ນ ກົດເລີ່ມຕອນນີ້ເນາະ ກົດເຂົ້າໄປ. ໃນນີ້ເນາະ ທາງໂບຣກສົ່ງໝາຍເລກ OTP ໄປຍັງ Gmail ຂອງທ່ານເນາະ ໃຫ້ເຮົາໄປທີ່ກ່ອງ Gmail ແລ້ວເອົາລະຫັດໂຕນັ້ນມາໃສ່ໄດ້ເລີຍເນາະ ກົດເຂົ້າໄປ. ໂອເຄເນາະ ຈະເຫັນໂຕນີ້ເນາະ ເປັນລະຫັດເນາະ ກັອບເອົາໄດ້ເລີຍ ກົດວາງໄດ້ເລີຍເນາະ. ຫຼັງຈາກຕື່ມແລ້ວເນາະ ກົດດຳເນີນການຕໍ່ໄປໄດ້ເລີຍ ກົດເຂົ້າໄປ. ໂອເຄ ໃນຕອນນີ້ເນາະ ການຢືນຢັນ Gmail ແມ່ນຮຽບຮ້ອຍໄປແລ້ວເນາະ. ສອງ ຄືການຢືນຢັນໝາຍເລກໂທລະສັບ ຄືເອົາໝາຍເລກໂທລະສັບຂອງເຮົາໃສ່ເນາະ ຕອນນີ້ເນາະ ກົດຢືນຢັນໄດ້ເລີຍ. ໂອເຄ ຕື່ມໝາຍເລກໂທລະສັບຂອງທ່ານເຂົ້າໄປໄດ້ເລີຍ ໂຕນີ້ຫັ້ນ. ໃນນີ້ເນາະ ຕ້ອງຕື່ມເປັນ 20 ນຳໜ້າ ແລ້ວກໍຕາມດ້ວຍໝາຍເລກໂທລະສັບຂອງເຮົາເນາະ. ໃນນີ້ເນາະ ແອດມິນຈະໃຫ້ທາງໂບຣກເນາະ ສົ່ງມາທາງ SMS ເນາະ. ຖ້າທ່ານໃດສະດວກໂທກໍຕິກໂທໂຕນີ້ ທາງໂບຣກກໍຈະໂທເຂົ້າມາເປັນບອກລະຫັດເນາະ. ໃນນີ້ແອດມິນແມ່ນຕິກເອົາເປັນ SMS ເນາະ ກົດເຂົ້າໄປ. ໂອເຄ ຫຼັງຈາກນັ້ນເນາະ ໃຫ້ທ່ານຕື່ມລະຫັດເຂົ້າໄປໄດ້ເລີຍເນາະ. ລະຫັດໂຕນີ້ເນາະ ທາງໂບຣກຈະສົ່ງມາທາງ SMS ຂອງເ ຮົາເນາະ ຕົວນີ້ເນາະ. ຖ້າຂຶ້ນໝາຍຕິກສີຂຽວແບບນີ້ເນາະ ສະແດງວ່າຢືນຢັນເປັນທີ່ຮຽບຮ້ອຍເນາະ. ຕໍ່ໄປນີ້ຄືການຢືນຢັນໂປຣໄຟລ໌ ກໍຄືເປັນການຢືນຢັນເອກະສານເນາະ ເຮົາຕ້ອງໃຊ້ບັດປະຈຳໂຕເນາະ ຕົວນີ້ເນາະ. ໃນການຖ່າຍບັດປະຈຳໂຕນັ້ນ ຖ່າຍໃຫ້ແຈ້ງເນາະ ບໍ່ໃຫ້ມີແສງສະທ້ອນອອກມາຈາກບັດ ແລະ ເຫັນຂອບທັງສີ່ຫຼ່ຽມຂອງບັດເນາະ ຕົວນີ້ເນາະ. ກົດເຂົ້າໄປ ໃນນີ້ເນາະ ຈະໃຫ້ຕື່ມຊື່ເຂົ້າໄປເນາະ ຊື່ ແລະ ນາມສະກຸນ ວັນເດືອນປີເກີດເນາະ ຕົວນີ້ເນາະ. ແນະນຳເນາະ ຂໍ້ມູນສ່ວນຕົວຕົວນີ້ເນາະ ໃຫ້ຕື່ມຕາມບັດປະຈຳໂຕເນາະ. ຖ້າທ່ານໃດຕື່ມຜິດເນາະ ຫຼືວ່າຕື່ມບໍ່ຖືກບໍ່ຕົງເນາະ ມັນຈະມີບັນຫາໃນການຝາກ ແລະ ການຖອນ ແລະ ການຢືນຢັນຕົວຕົນເນາະ ຕົວນີ້ເນາະ. ເມື່ອຕື່ມທຸກຢ່າງຖືກຕ້ອງຮຽບຮ້ອຍເນາະ ກົດດຳເນີນການຕໍ່ໄປໄດ້ເລີຍ. ໃນນີ້ເນາະ ທາງໂບຣກເນາະ ຈະຖາມຂອງເຮົາເນາະວ່າ ວັດຖຸປະສົງໃນການເປີດບັນຊີຂອງເຮົາແມ່ນການເກັງກຳໄລເນາະ. ເງິນທີ່ຈະເອົາມາເກັງກຳໄລແມ່ນເງິນຫຍັງ? ໃນນີ້ເນາະ ແອດມິນໃສ່ເງິນອອມເນາະ ກົດເຂົ້າໄປ. ອາຊີບ ຫຼື ສາຍງານ ແອດມິນໃສ່ການສຶກສາເນາະ ກົດດຳເນີນການຕໍ່ໄປ. ໂປດເລືອກຊັບສິນທັງໝົດຂອງທ່ານເນາະ ຕົວນີ້ເປັນສະຖານະການເຮັດວຽກເນາະ ແອດມິນໃສ່ຕົວທຳອິດເລີຍ ຄືທຳງານເຕັມເວລາເນາະ ກົດເຂົ້າໄປ. ກະລຸນາລະບຸລາຍໄດ້ຕໍ່ປີເນາະ ຫຼັງຈາກຫັກພາສີເນາະ ແອດມິນໃສ່ເປັນ 10,000 ຫາ 20,000 ຫຼຽນເນາະ ກົດເຂົ້າໄປ. ປະສົບການໃນການເທຣດ CFD ຄືທ່ານມີປະສົບການໃນການເທຣດມາກ່ອນຫຼືບໍ່ ຕົວນີ້ຫັ້ນ ຖ້າວ່າມີກໍໃສ່ມີ ຖ້າຍັງບໍ່ມີເນາະ ກໍໃສ່ວ່າບໍ່ມີເນາະ. ໃນນີ້ແອດມິນໃສ່ເປັນຍັງບໍ່ໄດ້ເທຣດເນາະ ຕົວນີ້ເນາະ ກົດເຂົ້າໄປ. ເຮົາຕ້ອງການໃຊ້ເວລາດົນປານໃດໃນການຝຶກເທຣດເນາະ ຕົວນີ້ເນາະ ແອດມິນເນາະ ໃສ່ຕົວກາງເຄິ່ງເນາະ ນ້ອຍກວ່າ 1 ເດືອນ ເພາະໝັ້ນໃຈເນາະ ກົດເຂົ້າໄປ. ຈຳນວນລາຍໄດ້ຕໍ່ເດືອນທີ່ຄຸນຕັ້ງໃຈນຳມາລົງທຶນກັບ Exness ເນາະ ກໍຄືສູງສຸດຢູ່ທີ່ 5% ເນາະ. ໂປດລະບຸແຜນການເທຣດໃນ 1 ປີຂອງທ່ານ ຕົວນີ້ຫັ້ນ ແອດມິນໃສ່ເປັນເທຣດເດີເຕັມເວລາເນາະ ຕົວນີ້ເນາະ. ເຄື່ອງມືໃນການຊື້ຂາຍທີ່ວາງແຜນໃຊ້ເນາະ ກໍຄືເປັນ ໃນນີ້ແອດມິນເລືອກເປັນໂລຫະ ທອງ ແລະກະເງິນເປັນຕົ້ນເນາະ ກົດດຳເນີນຕໍ່ໄປ. ໃນນີ້ເນາະ ທາງໂບຣກ Exness ຈະຖາມວ່າ ທ່ານຮູ້ຈັກ Exness ຜ່ານຊ່ອງທາງໃດເນາະ ແອດມິນໃສ່ຊ່ອງທາງ YouTube ຕົວນີ້ເນາະ ກົດເຂົ້າໄປ. ໂອເຄ ເມື່ອເຮົາຢືນຢັນຕົວນີ້ເປັນທີ່ຮຽບຮ້ອຍເນາະ ເຮົາສາມາດຝາກຖອນໄດ້ສູງສຸດກໍຄື 2,000 ຫຼຽນເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນຈະຢືນຢັນຕົວຕົນໄປເລີຍເນາະ ຕົວນີ້ເນາະ ກົດເຂົ້າໄປ. ເມື່ອຮອດຂັ້ນຕອນນີ້ແລ້ວເນາະ ໃຫ້ກົດອັບໂຫຼດເອກະສານເນາະ ກົດເຂົ້າໄປ. ຂ້າພະເຈົ້າເປັນພົນລະເມືອງຂອງອາເມລິກາ ຫຼື ທ້ອງຖິ່ນບໍ່ ອື່ນໆເນາະ ບໍ່ ເຮົາບໍ່ແມ່ນເນາະ. ຕົວນີ້ເນາະ ໃຫ້ໃສ່ອື່ນໆ ແລະ ກົດຍິນຍອມ ແລະ ດຳເນີນການຕໍ່ໄປ. ຕົວນີ້ເນາະ ມັນຈະເລືອກປະເທດລາວເປັນອັດຕະໂນມັດເນາະ. ເອກະສານທີ່ຈະໃຊ້ຢືນຢັນແມ່ນຫຍັງເນາະ? ໃນນີ້ເນາະ ມີໜັງສືເດີນທາງ, ໃບຂັບຂີ່, ບັດປະຈຳໂຕ ແລະ ໃບອະນຸຍາດພຳນັກເນາະ ຕົວນີ້ເນາະ. ໃນນີ້ເນາະ ແອດມິນໃຊ້ເປັນບັດປະຈຳໂຕເນາະ ກົດເຂົ້າໄປ ກົດເຂົ້າໄປເນາະ. ກົດອັບໂຫຼດເອກະສານຂອງເຮົາເນາະ ທີ່ເຮົາຖ່າຍເອົາໄວ້ແລ້ວເນາະ ຕົວນີ້ເນາະ. ໂອເຄ ໃນນີ້ເນາະ ກົດອັບໂຫຼດໄດ້ເລີຍ. ແອດມິນໃຊ້ເປັນບັດປະຈຳໂຕເນາະ ກົດອັບໂຫຼດເນາະ. ໂອເຄ ໃນນີ້ເນາະ ກົດສົ່ງເອກະສານໄດ້ເລີຍເນາະ ສົ່ງເຂົ້າໄປ. ຫຼັງຈາກທ່ານອັບໂຫຼດໄປແລ້ວເນາະ ເອກະສານເນາະ ຈະຢູ່ໃນການກວດສອບເນາະ 3 ຫາ 7 ນາທີເນາະ. ໃນນີ້ເພິ່ນຖາມວ່າຝາກເງິນເລີຍບໍ່ເນາະ ເຮົາກໍກົດຍັງບໍ່ຝາກເທື່ອເນາະ. ສຳລັບການຢືນຢັນຕົວຕົນ ແລະ ການຢືນຢັນທີ່ຢູ່ເນາະ ໃຫ້ໃຊ້ບັດປະຈຳໂຕໃບດຽວກໍພໍເນາະ ຕົວນີ້ເນາະ. ເມື່ອທ່ານໃດເນາະ ຢືນຢັນຕົວຕົນແລ້ວຍັງບໍ່ຜ່ານເນາະ ມີບັນຫາອື່ນໆກ່ຽວກັບໂບຣກ Exness ເນາະ ທ່ານສາມາດທັກຫາຂ້າພະເຈົ້າໄດ້ເນາະ ຕົວນີ້ເນາະ. ແອດມິນຍິນດີຊ່ວຍເຫຼືອເຕັມທີ່ ເພາະວ່າຖ້າແອດມິນແກ້ໄຂບໍ່ໄດ້ເນາະ ກໍສົ່ງຫາທາງເປັນແມເນເຈີທີ່ເປັນດູແລເປັນພູມິພາກຂອງເຮົາ ໃຫ້ເພິ່ນຊ່ວຍແກ້ໄຂໃຫ້ເນາະ ຕົວນີ້ເນາະ. ໂອເຄ ສຳລັບວິດີໂອການເປີດພອດກັບໂບຣກເກີ Exness ເນາະ ກໍຂໍຈົບພຽງເທົ່ານີ້ເນາະ. ຂໍຂອບອົກຂອບໃຈທຸກໆທ່ານທີ່ຮັບຊົມວິດີໂອຈົນຈົບເນາະ. ຂໍອວຍພອນໃຫ້ທຸກທ່ານຈົ່ງປະສົບຜົນສຳເລັດໃນການລົງທຶນ. ພົບກັນໃນຄລິບຕໍ່ໄປ. ສຳລັບຄລິບວິດີໂອນີ້ຂໍກ່າວຄຳວ່າ ສະບາຍດີ.